ກະທັງໝົດທັງມວນໄມ້ຊຸດນີ້ພີ່ນ້ອງເອີຍເນາະ ນີ້ 17,198,000 ເນາະ ກໍຍັງເຫຼືອຢູ່ນີ້ແຫຼະ 20,802,000 ກີບ. ໂດຍ. ເທົ່າກັບ ເດ້ ນີ້ເຮັດແບບນີ້ ເນາະ ໄດ້ແລ້ວຊ່ຳນີ້ກະ ຄວາມໝາຍນີ້ຄືວ່າ ອັນນ່າ ປະຕູບໂຕນີ້ເນາະ. ໂດຍ. ເພາະວ່າບໍ່ໄດ້ຢູ່ແລ້ວນີ້ ຊິໃຫ້ທາງນ້ອງຕີເຮັດເຮືອນຄົວ. ໂດຍ. ເອົ້າ ມັນບໍ່ໄກເຮືອນເຈົ້າບໍ່ເນາະ? ເອົາ ພີ່ນ້ອງເນາະ ມາຕໍ່ກັນຢູ່ເຂດຂອງທາງແມ່ນ້ອງເອິງນຳກັນອີກເນາະ ທັງສອງ ແລ້ວກະທັງນ້ອງຕີນຳເນາະ ພົບເຈີກັນອີກຄືເກົ່າພີ່ນ້ອງ. ຫາກະມາແຕ່ບ້ານນ້ອງປັອບ ສົ່ງແຮ່ຊາຍ ປ້າ ພີ່ນ້ອງເອີຍ ເກືອບບໍ່ລອດ ເກືອບລົ້ມເຫຼວ ແຕ່ວ່າບໍ່ຮອດຈຸດໝາຍປາຍທາງ ສົ່ງແຮ່ລົງເຄິ່ງທາງເນາະ. ເອົາ ອັນນີ້ໄມ້ກ່ອນເນາະ ກັບເຂົ້າມາຮອບນີ້ກະນີ້ແຫຼະພີ່ນ້ອງເນາະ ຟ້າຝົນຕົກ ຫາກະຢຸດ ຫາກະເຊົາ ແລ້ວກະບວກກັບ ນີ້ແຫຼະພີ່ນ້ອງ ຈັກຊ່າງເພິ່ນຊິມາດຳເນີນການມື້ໃດເນາະ ແຕ່ວ່າບໍ່ຊຽງຍັງບໍ່ທັນໄດ້ໂທຫາທາງພໍ່ຊ່າງ ເພາະວ່າ ໂດຍ. ເບິ່ງກັບຟ້າຝົນອາກາດນີ້ແຫຼະພີ່ນ້ອງເນາະ. ໂດຍ. ແລ້ວກະດຽວຊິມາແຈ້ງ ອັນນ່າ ທາງແມ່ນ້ອງເອິງນຳ ແລ້ວກະທາງ ໂດຍ FC ທາງປ້າລຸງ ແລ້ວກະທາງຜູ້ໃຫຍ່ໃຈບຸນ ທີ່ຕິດຕາມເຂດຂອງທາງແມ່ນ້ອງເອິງເນາະພີ່ນ້ອງເນາະ. ເພາະວ່າເຮົາໄດ້ຊຳລະຄ່າໄມ້ຊຸດນີ້ໄປແລ້ວພີ່ນ້ອງເນາະ. ໂດຍ. ດຽວມາແຈ້ງຮັບຮູ້ນຳກັນ ແລ້ວກະຊິໄດ້ ອັນນ່າ ຮື້ໂຕນີ້ອອກກ່ອນເນາະ ຫຼືວ່າຊິໄດ້ມັດບໍ່? ມັດ. ມັດເອົາກໍໄດ້ເນາະ. ໂດຍ. ມັດເພີ່ມເຕີມພີ່ນ້ອງເນາະ ເພາະວ່າ ແມ່ນແລ້ວເນາະ ເພາະວ່າຫຼາຍຄູ່ຫຼາຍຄົນກໍວ່າຢາກໃຫ້ທາງແມ່ນ້ອງເອິງນີ້ຍ້າຍມາ. ດຽວຖາມລາວເບິ່ງກ່ອນພີ່ນ້ອງເນາະ ລາວຊິເຫັນດີນຳບໍ່? ແຕ່ວ່າໃນການໂຍກຍ້າຍນີ້ມັນກໍບໍ່ແມ່ນເລື່ອງງ່າຍເດ້ພີ່ນ້ອງເນາະ. ໂອ້ຍ ພີ່ນ້ອງເນາະ ເວົ້າເລື່ອງໂຍກຍ້າຍນີ້ມັນຕ້ອງເຕັມທີ່ດີລໍໄດ໋ ຄັນຊິເວົ້າກັນເນາະ. ໂດຍ. ຈະແລກຄັນວ່າກະຕູບແບບໂຈມງ່າຍ. ໂດຍ. ໂຈມໄດ້ບໍ່ສະກະຕູບເຈົ້າ? ກະຕູບ ບໍ່ ກະຕູບນ້ອຍລາວຫັ້ນນະ ໂຈມມາແລ້ວກໍມາຕັ້ງຢູ່ນີ້. ໂດຍ. ແຕ່ວ່າໂຈມ ຫຼາຍຄົນໂຈມກໍໄດ້ນະ. ແຕ່ວ່າຖ້າຊິໂຈມມາຕັ້ງຢູ່ນີ້ ບັດເນື້ອທີ່ບັດມັນບໍ່ພຽງພໍ. ໂດຍ. ເນື້ອທີ່ບໍ່ພຽງພໍພີ່ນ້ອງ ມາຕັ້ງຢູ່ນີ້ປັບ ບັດມື້ໃດມື້ໜຶ່ງຖ້າມີການປຸກຍ່າງອີກ. ໂດຍ. ມັນບັດຊິໄດ້ໂຈມໄປໂຈມມາບັດນີ້ເນາະ. ໂດຍ. ມັນກາຍເປັນແບບວ່າມັນຍາກເດ້ພີ່ນ້ອງເນາະ ຄັນຊິເວົ້າກໍ ໂດຍ ມັນຍາກເລີຍລະນະເນາະ ເພາະວ່າຫຼາຍຄົນຫຼາຍຄົນ ທາງພີ່ນ້ອງ FC ກໍວ່າຢາກໃຫ້ລາວປຸກກະຕູບ ພໍໄດ້ມານອນເຝົ້າ ໂດຍ ຫຼືວ່າມາເບິ່ງອັນນີ້ເນາະ. ຢາກເຮັດໃໝ່ ຢາກເຮັດນ້ອຍໆ ພໍດີນອນເດ້. ເຮັດລະໃຜຊິເຮັດໃຫ້ລະບາດນີ້? ໃຫ້ເຂົາລະເຮັດໃຫ້ ເຮັດນ້ອຍໆ ສ່ຳໄດ້ສ່ຳນອນກໍໄດ້. ເອົາ ເຈົ້າຊິມານອນກັບໃຜລະບາດນີ້? ນອນກັບລູກ. ພາລູກນອນ. ມານອນຢູ່ ມັນຢູ່ແຈນີ້ ບັດແລ້ວກໍຊິໄດ້ມ້າງອີກ ບາດນີ້ມັນກໍ ໂດຍ ຍາກນະພີ່ນ້ອງເອີຍ. ໂດຍ ມີແຕ່ເຮົາທຽມມາເບິ່ງເອົາດີກວ່າເນາະ ບໍ່ເປັນຫຍັງດອກເນາະ ມາວ່າຊິຕົກເຮ່ຍເສຍຫາຍເນາະ. ໂດຍ ກໍຊິບໍ່ປານນັ້ນດອກມັ້ງເນາະ. ໂດຍ. ຄົນເຮົາກໍຕ່າງຄົນກໍຕ່າງມີຈິດໃຈ ມີຫົວໃຈຄືກັນນະພີ່ນ້ອງເນາະ ເພາະສະນັ້ນ ໂດຍ ກໍຊິມາລອຍລັກຂະໂມຍກັນກໍ ຫ້ວຍ ມັນກໍບໍ່ວ່າຕິເນາະ. ໂດຍ. ເອົາ ເອົາແຫຼະພີ່ນ້ອງເດີເນາະ ເອົາ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນອີກເນາະພີ່ນ້ອງເນາະ. ສະບາຍດີຍາມຈະຄ່ອຍຄ່ຳລົງແລງແລ້ວລະພີ່ນ້ອງເນາະ. ໂດຍ ໄມ້ເຮົາກະມອບ ຫຼືວ່າມາຄົບໄປແລ້ວ ທັງເສົາທັງຫຍັງ ແຕ່ວ່າຖ້າປະເພດພວກໄມ້ເສັ້ນ ພວກໄມ້ຫຍັງ ຖ້າວ່າຫຼັງຈາກຊ່າງເພິ່ນໄດ້ຄັດລອກອອກມາແລ້ວນີ້ ຖ້າວ່າ ໂດຍ ໂຕໃດມັນບໍ່ດີບໍ່ງາມນີ້ ເຮົາກໍຊິແຍກອອກໄປ ແລ້ວໃຫ້ທາງອ້າຍເພິ່ນມາປ່ຽນໃຫ້ໃໝ່. ໂດຍ. ພີ່ນ້ອງເອີຍເນາະ ເອົາ ດຽວບໍ່ຊຽງຊິແຈ້ງພ້ອມເພີ່ມເຕີມນຳກໍໄດ້ພີ່ນ້ອງເອີຍເນາະ ເພາະວ່າມາໄມ້ນີ້ເຮົາອັນນີ້ແຫຼະ ດຽວຈັ່ງຄ່ອຍມັດເບິ່ງນຳກັນ ແຈ້ງຮັບຮູ້ນຳກັນວ່າຍອດນີ້ມັນເຫຼືອເທົ່າໃດນະພີ່ນ້ອງເອີຍເນາະ. ເອົາ ກະທັງໝົດທັງມວນໄມ້ຊຸດນີ້ພີ່ນ້ອງເອີຍເນາະ ນີ້ 17,198,000 ກີບ 17,198,000 ກີບ. ໂອ້ ເນາະ ກໍຖືວ່າເກືອບຍິງໄປ ອັນນ່າ 18 ລ້ານເນາະ. ໂດຍ. ອໍ ຖືວ່າໜັກພີ່ນ້ອງເນາະ ຄັນຊິເວົ້າກະມີສ່ຳນີ້ແຫຼະພີ່ນ້ອງ ແຕ່ວ່າຖ້າວ່າເຮົາຂຶ້ນເຮືອນໄປແລ້ວ ຄັນມັນບໍ່ພຽງພໍຈັ່ງໃດກໍຈັ່ງວ່າເພີ່ມເຕີມນຳກັນບາດນີ້ເນາະ. ໂດຍ. ດຽວໄປຈັ່ງຊີ້ ອັນນີ້ກ່ອນເນາະ ເພາະວ່າເງິນທາງແມ່ໃຈດີເພິ່ນນີ້ມີຢູ່ 38 ລ້ານ ທີ່ບໍ່ຊຽງແຈ້ງໄປກ່ອນໜ້າຫັ້ນລະ 38 ລ້ານ ແລະລົບ 17,198,000 ສຳລັບພີ່ນ້ອງເບິ່ງກ່ອນ 38 ລ້ານເນາະ. ໂດຍ. ລົບ 17,198,000 ຫຶ ແມ່ນບໍ່? ເຫຼືອ 17 ບໍ່? 7 7 34 34 36 ມັນບໍ່ແມ່ນນະ ເຄື່ອງຄິດເລກນີ້. ເຮົາກໍຍອມ. ຮະ? ເຮົາກໍບໍ່ຮູ້ຊ້ຳ. ໂອ້ຍ ແປັບໜຶ່ງເດີພີ່ນ້ອງເດີເນາະ ຂໍອະນຸຍາດນຳ 38 ລົບເນາະ ລົບ 17 ລ້ານ 198,000. ຈູປະດາ ຈູປະດາ ເກົາປະດາ. ໂອ້ ຢູ່ນີ້ເນາະ ໂອ້ຍ ເອົາ ພີ່ນ້ອງເນາະ ກໍຍັງເຫຼືອຢູ່ນີ້ແຫຼະ 20,802,000 ກີບ. ໂດຍ. ເທົ່າກັບຄ່າສ້າງນີ້ ເຮົາເວົ້າວ່າ 20 ລ້ານເດ້ເນາະ. ໂດຍ. ເທົ່າກັບໂຕນີ້ເງິນກໍ 20 ລ້ານ ເຫຼືອກັບເສດ 800,000 ກີບ ພີ່ນ້ອງເນາະ. ຄັນຊິເວົ້າກະ ໂອ້ ຍັງຂາດແລ້ວບາດນີ້ພີ່ນ້ອງເນາະ. ໂດຍ. 20 ລ້ານນີ້ ບໍ່ເຊີງຈະເກັບໄວ້ໃຫ້ຄ່າສ້າງ. ໂດຍ. ມີແຕ່ວ່າປະເພດໂຕນີ້ບາດນີ້ພີ່ນ້ອງເອີຍ ແຮ່ຊາຍປູນ ເພາະວ່າເວລາເຮົາຕັ້ງເສົານີ້ ເຮົາຕ້ອງໃສ່ຊາຍປູນແຮ່ຢູ່ແລ້ວເນາະ. ໂດຍ. ໂຕນີ້ຍັງຂາດງົບບາດນີ້ພີ່ນ້ອງເນາະ ຍັງຂາດ ແລ້ວກັບວົງກົບປະຕູໜ້າຕ່າງ ຫຼືວ່າສັງກະສີເນາະ. ໂດຍ. ເອົາ ພີ່ນ້ອງເອີຍເນາະ ມີແຕ່ວ່າຢາກເພີ່ມເຕີມແດ່ກະປະເພດແຮ່ຊາຍເນາະ ແຮ່ຊາຍກໍບໍ່ຫຼາຍດອກພີ່ນ້ອງ ປະມານຢ່າງລະເມັດ ຢ່າງລະ ອັນນ່າ ເມັດກ້ອນ ປູນກໍປະມານສາມສີ່ສອບນີ້ແຫຼະ ພໍໄດ້ມາໃສ່ເຄື່ອງເສົາເຮືອນນີ້ນະພີ່ນ້ອງເອີຍເນາະ. ເອົາລະພີ່ນ້ອງເນາະ ກະແຈ້ງພີ່ແຈ້ງນ້ອງຮັບຮູ້ນຳກັນ ປະມານນີ້ເນາະພີ່ນ້ອງ ເຫຼືອຢູ່ 20,802,000 ກີບເນາະ. ຄ່າໃຊ້ຈ່າຍທີ່ບໍ່ຊຽງໃຫ້ທາງນ້ອງໆເພິ່ນທີ່ວ່າຂົນໄມ້ຂົນຫຍັງມື້ວານນີ້ ໂດຍ 200,000 ແລ້ວກະມື້ເຊົ້ານີ້ 100,000 ເນາະ. ໂດຍ. ແລ້ວກະຜ້າບັດ ເປັນເງິນບໍ່ຊຽງເອງພີ່ນ້ອງເນາະ ບໍ່ຊຽງຈ່າຍເອງເນາະ. ອັນນີ້ກະເພາະບໍ່ຊຽງຫາກເອົາເງິນຕົວເອງນີ້ໃຊ້ຊ່ອຍລາວເອງພີ່ນ້ອງເນາະ ກໍບໍ່ໄດ້ວ່າທາງຜູ້ໃຫຍ່ເພິ່ນວ່າໃຫ້ຫາກເອົາເງິນໂຕນີ້ ບໍ່ຊຽງເພິ່ນບໍ່ໄດ້ບອກ ແລ້ວບໍ່ຊຽງກໍຈຳເປັນຕ້ອງເອົາເງິນຕົວເອງຊ່ອຍລາວພີ່ນ້ອງເອີຍເນາະ. ໂດຍ. ແລະກະຄືເຮົາຮູ້ແຫຼະພີ່ນ້ອງ ມີແຕ່ຊ່ອຍເບິ່ງແຍງນຳກັນເນາະ. ໂດຍ. ວິນາທີນີ້ກໍປະຄັບປະຄອງໃຫ້ຊ່ອຍກັນຫັ້ນແຫຼະ ຄືບໍ່ຊຽງຊ່ອຍ ແລະກໍຕ້ອງຊ່ອຍບໍ່ຊຽງນຳ. ໂດຍ. ຫັ້ນແຫຼະເນາະ ຕ່າງຄົນຕ່າງເຫັນໃຈກັນໄດ໋ເນາະ. ໂດຍ. ເພາະແຕ່ລະມື້ແຕ່ລະວັນນີ້ເຮົາກໍແນ່ນອນພີ່ນ້ອງເມື່ອຍຢູ່ແລ້ວ ແຕ່ວ່າເຮົາກໍ ໂດຍ. ດ້ວຍຄວາມເຮັດວຽກເນາະ ບໍ່ມີໃຜດອກເຮັດວຽກບໍ່ເມື່ອຍ. ໂດຍ. ແຕ່ວ່າເມື່ອຍແລ້ວ ແຕ່ວ່າກໍຕ່າງຄົນຕ່າງເຫັນໃຈນຳກັນ ແຕ່ວ່າເຮົາຊ່ອຍໄປແລ້ວບັດ ແບບຄືບໍ່ມອງເຫັນຄຸນຄ່າເຮົານີ້ ມັນກໍເມື່ອຍໄດ໋ເນາະ. ໂດຍ. ມັນກໍບໍ່ປານໃດເລີຍພີ່ນ້ອງເນາະ. ເພາະສະນັ້ນກໍໃຫ້ ອັນນ່າ ນຶກເຖິງເນາະ ບຸນງາມຄວາມດີຫັ້ນແຫຼະພີ່ນ້ອງເອີຍ. ໂດຍ. ໄປຊະເນາະ ມີແຕ່ວ່າເຮົາຊິໄດ້ເບິ່ງໂຕນີ້ກ່ອນເນາະ. ໂດຍ. ຜ້າບັດກໍຄືວ່າປົດອອກໄປພຸ້ນແລ້ວນີ້ເນາະ. ໂດຍ. ເພາະວ່າຈັກມື້ໃດແລ້ວພີ່ນ້ອງເອີຍ ຊິໄດ້ໃຫ້ຊ່າງມາດຳເນີນການຫັ້ນນະພີ່ນ້ອງເນາະ. ເພາະວ່າເບິ່ງກ່ອນ ຈະວ່າຊ່າງນີ້ ທາງບໍ່ຈັນຊິດຶງຄິວໄປບ້ານສາມຫາກ່ອນບໍ່ຈັກພີ່ນ້ອງເອີຍເນາະ. ໂດຍ. ອັນນີ້ກໍເບິ່ງຕົວຈິງນຳກັນອີກເທື່ອໜຶ່ງເດ້ ນີ້ກໍພີ່ນ້ອງເນາະ. ໂດຍ. ເອົາ ກໍຈັ່ງວ່າຈັ່ງຄຸຍ ຖ້າວ່າມີຫຍັງການປ່ຽນແປງກໍຈັ່ງມາແຈ້ງພີ່ແຈ້ງນ້ອງຮັບຮູ້ນຳກັນອີກຄືເກົ່າຄືເດີມແຫຼະພີ່ນ້ອງເອີຍເນາະ. ໄປ ເອົາບາດນີ້ເນາະ ອັນນ່າ ມັດໄວ້ກ່ອນ. ໄປລຸຍເຮົາບາດນີ້. ເຊືອກມີມາຢູ່ບໍ່? ມາ. ໜ້າຈະແນ່ນະ. ເອົາ ລອງເບິ່ງເນາະ ລະ ລອງເບິ່ງ ລອງເບິ່ງ ມັນຊິນັ້ນຢູ່ບໍ່ ຊິຢູ່ຢູ່ບໍ່? ຮ້ອນໆ ພີ່ນ້ອງເອີຍ ລຸ້ນກັບອັນນ່ານີ້ແຫຼະ. ຜ້າບັດໂຕນີ້ແຫຼະມັນປິວເດ້. ຕະກີ້ວ່າຄັນວ່າຊິຮື້ຜ້າບັດອອກ ເອົາໂຕນີ້ໃສ່ ຍັງວ່າມັນ ໂດຍ ໂຈມມັນໜັກເນາະ. ໂດຍ. ຕາກແດດຊີ້ກໍອັນນີ້ໄດ້ຢູ່ດອກພີ່ນ້ອງເອີຍ ບໍ່ເຫິງບໍ່ນານດອກ. ໂດຍ. ລອງເບິ່ງເນາະ ເປັນຈັ່ງໃດ ລອງມັດເບິ່ງຢູ່. ໜຶ້ງແລ້ວບໍ່ເຂົ້າ? ຮະ? ກິນ. ໂອ້ ໜຶ້ງຮຽບຮ້ອຍແລ້ວເນາະ. ໂດຍ. ເອົາ ໂອ້ ປຽກ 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 ປຽກ. ດຽວຈັ່ງຫາເອົາຂີ້ດິນມາເຕັງເພີ່ມກໍໄດ້. ໂດຍ. ຢ່າມັນລົມພັດໄປນະ ເອົາມາເຕັງປຸໂຕນີ້ ໂດຍ ກໍແມ່ນວ່າລູກຍ້າຍອັນນີ້ເນາະ. ໄປຫັ້ນລະ ຈອມມັດໄວ້ອັນນ່ານີ້ລະ ເພາະວ່າຢ້ານເດັກນ້ອຍຫຍັງເຂົາເຈົ້າມາງອຍເນາະ. ໂດຍ. ສອດໃສ່ສະເພາະໂຕນີ້ກໍໄດ້ນີ້ ແມ່ນເບິ່ງ ສະເພາະໂຕນີ້ ໃສ່ ມັດ ໃສ່ບໍ່? ມັດໃສ່ສະເພາະຄ້ອນອັນໂຕນີ້ກໍໄດ້ ໂຕນີ້. ສະເພາະໂຕນີ້ແຫຼະ ແລ້ວກໍເຮົາຈັ່ງອິ້ວມັດເອົາກໍໄດ້. ໃສ່ໄດ້ບໍ່? ຈະແລ້ວຕະກອງ ນະເລີຍຢູ່ ໄດ້ບໍ່ນ້ອງຕີ? ບໍ່ ນີ້ໄດ້ສອດມານີ້ ມັດກິ້ວໃສ່ກັນເລີຍນີ້ນະນີ້. ຈະຕາລວງຄືເລີຍ. ເຂົ້າໄປໃນພຸ້ນລະ ແຕ່ຈະຕີນຄືເລີຍ ອາຣອກຕາລວງຄືເລີຍ. ຊ່ອຍກັນ ຊ່ອຍກັນເນາະ ໄດ້ຢູ່ບໍ່? ອຸ້ຍ ຄືດັງຈະ ເອົາລອງເບິ່ງ ສອດໃສ່ແລ້ວກະ ນີ້ນະ ນີ້ສອດໃສ່ພື້ນນີ້ ກ່ຽວລົງມານີ້ກໍໄດ້ ບໍ່ຕ້ອງມັດໃສ່ຕົວນັ້ນກໍໄດ້ ມັດໃສ່ສະເພາະໂຄ້ນຕົວນີ້ກໍໄດ້ໄດ໋. ຢູ່ນີ້ບໍ່? ບໍ່ ນີ້ສອດລົງຮູນີ້ ສອດຮູນີ້ ສອດຂຶ້ນມານີ້ໂລດ. ໂດຍ. ແລ້ວກໍຈັ່ງອັນນ່າ ດຶງກິ້ວເອົາຫັ້ນນະ ເພາະວ່າກັນໄວ້ຢ້ານເດັກນ້ອຍມາຫຼິ້ນ ແລ້ວຢ້ານມັນຊິລົ້ມທັບເດັກນ້ອຍຫັ້ນນະ. ມາເຕະ ນີ້ ນີ້ ນີ້ສອດລົງນີ້ ສອດຂຶ້ນໄປນີ້ ໄດ້ບໍ່? ເອົາລອງເບິ່ງ ລອງເບິ່ງ. ແລ້ວກໍສັບກາວ ມັນບໍ່ໄດ້ ດຽວບໍ່ແຊງຊິຊ່ອຍ ສອດເຂົ້າພື້ນມັນຫັ້ນ. ບໍ່ ຫັ້ນແຫຼະ ສອດເອົາສະເພາະໄມ້ໂຄ້ນເທົ່ານັ້ນ. ມາພີ້ກ່ອນກໍໄດ້ ດຽວຄ່ອຍເຮັດທີລະຂ້າງ. ເບິ່ງນີ້ບໍ່ລອດແລ້ວພີ່ນ້ອງເອີຍ. ໂອ້ຍເນາະ. ຫັ້ນແຫຼະ ເອົາ ສອດໄດ້ ຈັບເອົາ. ໄດ້ບໍ່? ໄດ້. ໃສ່ເບິ່ງບັດນີ້ ເບິ່ງຊິສອນເບິ່ງ ຢ້ານບໍ່ລອດດອກພີ່ນ້ອງ. ໂດຍ. ເບິ່ງມານີ້ບັດນີ້ ເຊືອກຍັງຍາວຢູ່ບໍ່? ເຮົາຈ່ອງໃສ່ສະເພາະໂຕນີ້ກໍໄດ້ຢູ່ດອກນີ້. ໂດຍ. ບໍ່ຢ້ານກັນເດັກນ້ອຍຊີ້ນະ. ໂດຍ. ຢ້ານເດັກນ້ອຍອັນນີ້ ນີ້ ໂອ້ຍ ນີ້ ນີ້ເດ້ ນີ້ເຮັດແບບນີ້. ເອົາ ໄດ້ແລ້ວ ຊ່ຳນີ້ກະ. ເອົາ ໄປສອດທາງນັ້ນບາດນີ້. ເດ້ ໄດ້ແລ້ວນີ້ກະ. ຂອບໃຈອ້າຍຫຼາຍໆ. ງຸງວ່າຈັກເຮັດແນວໃດຕິ? ໂດຍ. ເອົາ ສອດຄືເກົ່າຫັ້ນລະ. ນີ້ສອດເຂົ້າພື້ນນີ້ ໄດ້ບໍ່? ພີ້ ພີ້. ອ້າວ ໂຕນີ້ກໍໄດ້ນີ້ ໃກ້ໆນີ້. ນ້ອງຕີຮັບມາຢູ່ນີ້. ນີ້ ເບິ່ງໄດ້ ເຈົ້າເນາະ. ໄດ້ຢູ່ບໍ່? ໃຊ້ໄດ້ຢູ່ບໍ່? ເຮັດຄືບໍ່ຊຽງເຮັດກິນນີ້ໄດ້. ເອົາສອດເຂົ້າບາດນີ້. ພໍປະຄອງໄວ້ຫັ້ນນະ ເພາະຢ້ານເດັກນ້ອຍມັນ ອັນນີ້ພີ່ນ້ອງ ເດັກນ້ອຍຫຼາຍເນາະ. ອັນນັ້ນແຫຼະ ຈ່ອງໄວ້ນຳເນາະ. ອັນນີ້ກໍເຮົາກໍຕ້ອງມາບອກນຳໄດ໋ພີ່ນ້ອງ ຖ້າບໍ່ບອກນະເພິ່ນກໍບໍ່ຮູ້ໄດ໋. ນີ້ມັນນີ້ນຳ ແປັບໜຶ່ງມາກໍອັນນີ້ແຫຼະເນາະ. ເປະມັນກະ ເອີ ແໜ້ນແລ້ວຫະ ໄດ້ແລ້ວ. ໄດ້ແລ້ວບໍ່? ຮະ? ເນາະ ກະສະຫຼະ ແມ່ນຢູ່ບໍ່? ເນາະ ເອົາ ໂອເຄແລ້ວຫະເນາະ. ເອີ ໄປຊະເນາະ ມີແຕ່ວ່າພຸ້ນລະ ເມືອຕໍ່ກັນຢູ່ກະຕູບພຸ້ນກໍໄດ້ເນາະ ພີ່ນ້ອງ. ໂດຍ ເພາະວ່າອັນນ່າ ເຂົາເຈົ້າເປີດເພງດັງແລ້ວ ບໍ່ແຊງກໍຍັງ ໂດຍ ອັນນີ້ພີ່ນ້ອງອະນຸຍາດເນາະ ຕິດລິຂະສິດພີ່ນ້ອງເນາະ. ໄປພຸ້ນລະ ເມືອຕໍ່ກັນ ຕາລະ ໂອ້ຍ ຢູ່ເຮືອນພຸ້ນລະ. ທາງຜູ້ຍິງໃຊ້ເປາະຕວກເກ. ໂອ້ ເນາະ ເປັນຈັ່ງໃດເນາະ ຝົນຕົກແຮງຢູ່ບໍ່ກີ້ນີ້? ໂດຍ ເອົາເລື່ອງຢູ່ເດ້ພີ່ນ້ອງ. ໂອ້ ນີ້ໄມ້ແນບບໍ່ນີ້ນະ? ໂດຍ. ບໍ່ ຍັງບໍ່ທັນແລ້ວຢູ່ເນາະ. ໂດຍ. ຊິແນບໃສ່ໃນນີ້ ນີ້ເດ້ພີ່ນ້ອງເອີຍ ໂຈມໄປບໍ່ ສັກກະໂຕບນີ້ ໂຈມໄປທີ່ດິນເນາະ ໄປນອນເຝົ້າໄມ້ເດ້ນີ້. ຈັ່ງວ່າໄມ້ເຫ່ຍເລີຍ ເປັນແນວໃດນີ້? ໄມ້ເຫ່ຍເດ້ພີ່ນ້ອງເອີຍເນາະ ຄັນຊິໂຈມນີ້ກໍ ໂອ້ ຂ້ອຍວ່າໜັກເຕີບລະ ເອົາເລື່ອງຢູ່ລະ. ຢາກໃຫ້ນ້ອງເຮັດເຮືອນຄົວເດ້. ຫື ອັນນີ້ບໍ່? ໂດຍ. ເອີ ໂດຍ ກໍຄືຄວາມໝາຍນີ້ຄືວ່າ ອັນນ່າ ກະຕູບໂຕນີ້ເນາະ. ໂດຍ. ເພາະວ່າບໍ່ໄດ້ຢູ່ແລ້ວນີ້ ຊິໃຫ້ທາງນ້ອງຕີເຮັດເຮືອນຄົວ. ໂດຍ. ເອົ້າ ມັນບໍ່ໄກເຮືອນເຈົ້າບໍ່ເນາະ? ມັນບໍ່ໄກບໍ່? ບໍ່. ຊິເຮັດເຮືອນຄົວນີ້ ຊິເຮັດແນວໃດນະ? ມັນຕ້ອງຈຸຢູ່ພື້ນພີ້ເດ້ ບໍ່ແມ່ນບໍ່? ຫຼືວ່າ ເຮັດຢູ່ເຮືອນນີ້ເລີຍ. ຮະ? ຈູດໄຟຢູ່ເຮືອນນີ້ເລີຍ. ຈູດໄຟຢູ່ເທິງນີ້ເລີຍ. ໂດຍ. ໄຟຢາງນີ້ຄືຊິບໍ່ຮຽບຮ້ອຍບໍ່? ຊ່ຳຈູດຕົວເອງເດ້ນີ້ ແມ່ນບໍ່ນີ້? ເວລາດັງກໍ ເວລາສຸກເຂົ້າກໍ ມອດໄວ້ ມອດນະ. ນອນກໍມອດ. ເອົາ ກໍຖືວ່າເປັນຄວາມຄິດທີ່ໃນການຢາກແບ່ງປັນເນາະ. ໂດຍ. ເພາະວ່າກະຕູບນີ້ກໍ ຖ້າວ່ານັ້ນກໍປ່ຽນຜ້າກະຈາດກໍໄດ້. ໂດຍ. ເອົາໂຕນີ້ເຮົາຮື້ອອກ. ໂດຍ. ຮື້ຜ້າບັດອອກ ແລ້ວກໍເອົາຜ້າກະຈາດມາໃສ່ນີ້ກໍຈຸກໍໄດ້ເນາະ. ໂດຍ. ບາດນີ້ ໂດຍ ມັນກໍໂລ່ງຢູ່. ຄັນວ່າແບບຊີ້ນີ້ ບໍ່ຊຽງບໍ່ຢາກແນະນຳປານໃດ ຜ້າບັດນີ້. ໂດຍ. ວ່າມັນຖືກອາຍຮ້ອນຊື່ໆນີ້ກໍເປື່ອຍໄດ້ເດ້ນີ້ນີ້. ໂດຍ. ເນາະ ເອົາລະພີ່ນ້ອງເນາະ ກະຈັ່ງວ່າກັນ. ອັນນີ້ປະຕູນີ້ເນາະ. ໂດຍ. ປະຕູປິດກັ້ນລາວ. ໂດຍ. ກະເປົາ ໂອ້ ໂພດດີໆນີ້ເນາະ. ລູກເຮັດເດ້ ຝົນຕົກ ສະ ເນາະ ທາງອັນນ່າ ອັນນີ້ບໍ່ ນ້ອງລູກຊາຍເຈົ້າຄົນກົກຫັ້ນບໍ່? ໂດຍ. ເບິ່ງກ່ອນ ເບິ່ງໃກ້ອີກກ່ອນເນາະ. ຄ່ຳມານີ້ຍຸງຕັ້ງຫຼາຍຢູ່ດອກເນາະ. ໂດຍ. ພີ່ນ້ອງເອີຍ ໃຊ້ບໍ່ໄດ້ຈຸໄຟບໍ່ຊະມື້ນີ້ເນາະ? ໂດຍ. ກິນເຂົ້າເຢັນ. ກິນເຂົ້າເຢັນ. ໂດຍ. ເອີ ຍັງເຂົ້າເຢັນຫຼາຍ. ໜຶ່ງເພື່ອຢ້ານຈູດບໍ່ໄດ້ເດ້ ຝົນຕົກນະ. ປົກກະຕິແຫຼະເນາະ. ເອົາ ກະຫັ້ນແຫຼະເນາະ ມີແຕ່ຕາມນັ້ນແຫຼະພີ່ນ້ອງ ມາອັບເດດ ແລ້ວກະມາແຈ້ງພີ່ແຈ້ງນ້ອງນຳກັນອີກເນາະ ເພາະວ່າງົບກະເຮົາຍັງເຫຼືອຢູ່ 20 ລ້ານ ແລ້ວກະເອົາໄວ້ໃຫ້ທາງຄ່າຊ່າງ. ໂດຍ. ເຫຼືອຢູ່ປາຍມັນ 8 ແສນ ກະແນວໃດພີ່ນ້ອງເອີຍ ມີແຕ່ວ່າເຮົາຊິເບິ່ງກ່ອນ ແຮ່ຊາຍນີ້ມັນບໍ່ໄດ້ແລ້ວພີ່ນ້ອງ ມັນຕ້ອງລ້ານປາຍພຸ້ນ. ໂດຍ. ລ້ານປາຍ ກັບປູນນຳອີກແດ່ນະພີ່ນ້ອງ ຍັງບໍ່ພໍແລ້ວຕອນນີ້ກະ. ກະມີແຕ່ວ່າເຮົາລຸ້ນຕິດຕາມເລື່ອງທາງຊ່າງກ່ອນເນາະ. ໂດຍ. ທາງຊ່າງກ່ອນ ແຕ່ວ່າເຊີງຢາກໄດ້ແຮ່ກັບຊາຍກ່ອນພີ່ນ້ອງເອີຍ ຖ້າໄດ້ແຮ່ກັບຊາຍມາແລ້ວຈັ່ງຊິເອົາຊ່າງມາກ່ອນ. ໂດຍ. ເພາະວ່າຢ້ານ ຄັນຢ່າງໜ້ອຍກະແບບວ່າ ໃຫ້ຊ່າງເພິ່ນມາກົບໄມ້ແລ້ວ ບັດນີ້ຖ້າກົບແລ້ວແລ້ວນີ້ ຖ້າເຮົາກົບແລ້ວແລ້ວນີ້ ບັດນີ້ເຮົາຕ້ອງຢາກໃຫ້ ຕ້ອງຊ່າງເພິ່ນກໍຕ້ອງຢາກເຄິ່ງເສົາ ແລ້ວກໍຕັ້ງເສົາເລີຍຢູ່ແລ້ວເນາະ. ໂດຍ. ບັດນີ້ຢ້ານບໍ່ມີງົບຊື້ໂຕນີ້ແດ່ນະພີ່ນ້ອງ ແຮ່ຊາຍໂຕນີ້ນຳ ກໍເລີຍດຽວມາແຈ້ງນຳກັນເພີ່ມເຕີມອີກເນາະ ຍັງໃຫ້ຄຳຕອບບໍ່ໄດ້ຢູ່ພີ່ນ້ອງເອີຍ. ຢ່າງໜ້ອຍກໍເອົາ ເຮົາເອົາໄມ້ມາແລ້ວເນາະ. ໂດຍ. ມີແຕ່ໄປທ່ຽວໄປຈອບເບິ່ງຫັ້ນແຫຼະເດີ ໄປຈອບ ໂດຍ ໄປບາຍໄປລູບໄປແງະໄປໄງ່ເບິ່ງຫັ້ນແຫຼະເນາະ. ໂດຍ. ມັນເຫຼືອເທົ່າໃດ ລາງເທື່ອແບບ ເອົ້າ ມື້ວານນີ້ຂ້ອຍຄືມັດແໜ້ນຢູ່ ມາມື້ນີ້ເຊືອກມັນຄືຍານ. ໂດຍ. ໄປນັບເບິ່ງໄດ້ເນາະ. ໂດຍ. ນັ້ນແຫຼະພີ່ນ້ອງເອີຍ ຕ້ອງເຊັກເບິ່ງນຳເນາະ. ໂດຍ. ເພາະວ່າ ຢາກຂໍນອນຢູ່ຕາລາງເຮືອນນາຍຊາວແດ່. ນາຍຊາວຢູ່ໃສນະ? ນາຍຊາວຢູ່ບ່ອນນີ້ເດ້. ຫຼັງໂຕໃດນ້ອງຕີ? ບ່ອນເຮົາຫຼິ້ນຕະຫຼອດ. ເຮືອນເປັນຫຍັງເກ? ក្រុມຄືក្រុມໂກ ເບະເຊີງອັນນັ້ນ. ເຮືອນລະບ່າວຂ້ອຍມື້ກີ້ນີ້ເດ້ ຢູ່ຕາລາງເຂົາເດ້ມື້ກີ້ນີ້. ໂຕນີ້ບໍ່? ໂດຍ. ນີ້ເດ້ ບ່ອນ ໂຕທີ່ວ່າໄປຊົນຝົນຕອນນັ້ນຫັ້ນບໍ່? ບໍ່ແມ່ນ ນີ້ລົດເດ້ ຫຼຽວເບິ່ງນີ້ກໍເຫັນເດ້. ອໍ ໃກ້ໆນີ້ບໍ່? ໂດຍ. ອໍ. ນີ້ກໍຢາກຍ່າງປະລູກແດ່. ໂອ້ ກະບໍ່ປານນັ້ນນະຫວາເນາະ. ໂດຍ. ເຮົາທ່ຽວໄປຈອບເບິ່ງກໍໄດ້ເນາະ. ໄປນອນຈັກໜ້ອຍ ນອນມັນຍາກ ມື້ຈັກໜ້ອຍງູງ້ຽວຫຍັງກັດ ມັນວ່າຊິຊ່ວຍກັນອີກ. ໂດຍ. ນອນຢູ່ນີ້ກໍໄດ້ ແຕ່ທ່ຽວໄປຈອບເບິ່ງເນາະ. ໂດຍ. ທ່ຽວໄປຈອບໄປວາຍໄປຊ່ອງເບິ່ງ ແລ້ວເຊືອກມັນຂາດມັນຫຼຸດກະມັນບໍ່ແມ່ນແລ້ວ ມັນຕ້ອງມີຄົນ ໂດຍ ອັນນີ້ເນາະ. ໂດຍ. ອັນນີ້ເຮົາກໍເວົ້າເຜື່ອໄວ້ພີ່ນ້ອງ ກໍຊິບໍ່ມີຫຍັງດອກ ຖ້າແຕ່ເກົ່າກໍບໍ່ໄດ້ມີຫຍັງດອກເນາະ. ໂດຍ. ຢູ່ບ້ານນີ້ກໍ ແຕ່ວ່າກໍນັ້ນແຫຼະເນາະ ເຮົາກໍເວົ້າກັນໄວ້ຊື່ໆ ພີ່ນ້ອງ ດ້ວຍຄວາມເປັນຫ່ວງເປັນໃຍ. ແມ່ນຫຍັງບາດນີ້ ລູກເຈົ້າບໍ່? ໂດຍ. ເອົາ ສະເນາະ ບໍ່ຊຽງບໍ່ໄດ້ຊື້ຫຍັງມາຝາກຊ້ຳ. ໂດຍ. ເພາະຫາກະມາແຕ່ບ້ານນ້ອງປັອບ ແລ້ວກະຍິງເຂົ້າມານີ້ເລີຍພີ່ນ້ອງ ຢ້ານມັນ ໂດຍ ມືດກ່ອນຫັ້ນນະ. ມີແຕ່ວ່າມື້ອື່ນຈັ່ງວ່າກັນໃໝ່ເນາະ. ໂດຍ. ຖ້າວ່າມີຫຍັງເພີ່ມເຕີມຈັ່ງໃດກະໄດ້ຮັບໄດ້ຮູ້ນຳກັນອີກເນາະ. ໂດຍ. ຫັ້ນແຫຼະພີ່ນ້ອງເອີຍ ເພາະວ່າກະລຸ້ນທາງເສົາບາດນີ້ນະ. ໂດຍ. ເສົານີ້ກໍໜ້າຈະເປັນມື້ຮື. ໂດຍ. ມື້ອື່ນນີ້ເທ ມື້ຮືນະກໍຈະໄດ້ມາສົ່ງເນາະ ແຕ່ວ່າ ໂດຍ ບໍ່ຮູ້ວ່າເວລາໃດ ດຽວຕິດຕາມເບິ່ງນຳກັນຫັ້ນແຫຼະພີ່ນ້ອງ. ໂດຍ. ເສົາເຮືອນລາວເນາະ ເພາະວ່າບໍ່ຊຽງໄປຖາມມາແລ້ວນະ. ໂດຍ. ເພິ່ນວ່າມື້ຮືຫັ້ນນະ. ໂດຍ. ແມ່ນວ່າຈົບແລ້ວບາດນີ້ພີ່ນ້ອງ ມີແຕ່ເອົາຕິດຕາມເບິ່ງທາງຊ່າງ ແລ້ວກໍງົບມາເພີ່ມເຕີມກໍແມ່ນຈວດຫັ້ນແຫຼະບາດນີ້ພີ່ນ້ອງເອີຍເນາະ. ອ່ະ ສະເນາະ ແຍກຍ້າຍເຮົາບາດນີ້ເນາະ. ໂດຍ. ຫັ້ນແຫຼະ. ໂດຍ. ເບິ່ງເຄຍເບິ່ງນຳກັນຫັ້ນແຫຼະເນາະ. ໂດຍ. ຄືບໍ່ຊຽງເວົ້າແຫຼະ ຕ່າງຄົນກໍຕ່າງຊ່ອຍກັນເນາະ. ໂດຍ. ມັນຈັ່ງສຳເລັດ ຕ່າງຄົນກໍຕ່າງເຫັນໃຈກັນເນາະ. ໂດຍ. ມັນກໍບໍ່ມີໃຜ ມັນບໍ່ເມື່ອຍແລ້ວພີ່ນ້ອງ ຕ່າງຄົນກໍຕ່າງເມື່ອຍເບິດ ແຕ່ວ່າເຮົາ ໂດຍ ຕ່າງຄົນຕ່າງເຫັນໃຈກັນລະ ມັນກໍມີຄວາມສຸກ ແລ້ວກໍບໍ່ໄດ້ຄິດຫຍັງຫຼາຍເນາະ. ໂດຍ. ໄປຊະເລີ ເອົາ ລ່ຳລາເດີ. ໂດຍ. ສະບາຍດີ. ເອົາລະເດີພີ່ນ້ອງເດີເນາະ ຂອບມຸກຂອບໃຈທາງ FC ປ້າລຸງເຮົານຳກັນເບິດສູ່ສູ່ຄົນເນາະພີ່ນ້ອງເນາະ. ສຸກທາງກາຍສະບາຍທາງໃຈ ທັງຜູ້ໃຫ້ ແລະກະທັງຜູ້ຮັບ ຜູ້ເບິ່ງ ຜູ້ແຍງ ຜູ້ຊົມ ນຳກັນເບິດສູ່ຄູ່ສູ່ຄົນເນາະ. ເອົາ ລ່ຳລາກ່ອນ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ ສະບາຍດີ. ທາງນ້ອງຕີລູກກໍໄຫ້ແຫຼະເນາະ. ໄປຫັ້ນລະຫຼ້າເດີ. ໂດຍ. ໄປພີ່ນ້ອງເອີຍ ບາຍບາຍເດີເນາະ.